າງບໍລິສັດ SCMC ໄດ້ມອບລົດຮັບສົ່ງຄົນເຈັບອຳບູລັງຈຳນວນສອງຄັນ ໃຫ້ກັບພະແນກສາທາລະນະສຸກທາງແຂວງບໍ່ແກ້ວ ເພື່ອແຈກຢາຍໃນການຮັບສົ່ງຄົນເຈັບຢູ່ໃນສຸກສາລາ ເພື່ອໃຫ້ແກ້ເຫດ ແລະ ກໍຮັບສົ່ງຄົນເຈັບໄດ້ທັນການ. ວັນທີ 21 ພຶດສະພາ 2025 ທ່ານ ປາກ ຈິນຊູ ຕາງໜ້າຈາກບໍລິສັດ SCMC ແລະ ທ່ານ ຈຸນ ຊັງລີ ຜູ້ປະກອບການສູນການສຶກສາ DREAM ພ້ອມຄະນະເຂົ້າພົບທ່ານ ຄຳພະຍາ ພົມປັນຍາ ຮອງເຈົ້າແຂວງບໍ່ແກ້ວ ທີ່ຫ້ອງວ່າການແຂວງ. ການພົບປະຄັ້ງນີ້ກໍເພື່ອສົ່ງເສີມ ແລະ ຂະຫຍາຍສາຍພົວພັນຮ່ວມກັນລະຫວ່າງສາທາລະນະລັດເກົາຫຼີ ກັບສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືສູນການສຶກສາ DREAM ທີ່ເຄີຍໃຫ້ການຊ່ວຍເຫຼືອແຂວງບໍ່ແກ້ວ, ໂດຍສະເພາະແມ່ນຂະແໜງການສຶກສາສາທາລະນະສຸກ ກໍຄືຂະແໜງອື່ນໆ. ການພົບປະຄັ້ງນີ້ ທ່ານ ປາກ ຈິນຊູ ກໍໄດ້ມອບຮັບລົດນຳສົ່ງຄົນເຈັບອຳບູລັງຈຳນວນສອງຄັນຈາກບໍລິສັດ SCMC ສາທາລະນະລັດເກົາຫຼີ ໂດຍຜ່ານສູນການສຶກສາ DREAM ໃນມູນຄ່າ 2 ຕື້ກວ່າກີບ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວວຽກງານສາທາລະນະສຸກ, ໂດຍສະເພາະແມ່ນການບໍລິການຮັບສົ່ງ, ການສົ່ງຕໍ່ຄົນເຈັບຂອງສະຖານທີ່ບໍລິການປິ່ນປົວພາຍໃນແຂວງບໍ່ແກ້ວ. ສຳລັບປີ 2025 ແຂວງບໍ່ແກ້ວ ໄດ້ຮັບລົດນຳສົ່ງຄົນເຈັບອຳບູລັງສີ່ຄັນຈາກບໍລິສັດ SCMC ຈຳນວນສອງຄັນ ແລະ ບໍລິສັດ ຊາງຊຸນ ຈຳນວນສອງຄັນຈາກສາທາລະນະລັດເກົາຫຼີ, ແຕ່ປັດຈຸບັນແມ່ນໄດ້ມອບສອງຄັນ ແລະ ອີກສອງຄັນແມ່ນຈະມອບໃນເດືອນສິງຫາ 2025 ມອບໂດຍທ່ານ ປາກ ຈິນຊູ, ຮັບໂດຍທ່ານ ຄຳຄູນ ແສງສະຫວ່າງ ຕາງໜ້າຈາກພະແນກສາທາລະນະສຸກແຂວງບໍ່ແກ້ວ ແລະ ສ່ວນໜ້າພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ໃນໄລຍະຜ່ານມາ, ຂະແໜງສາທາລະນະສຸກກໍໄດ້ຮັບການຊ່ວຍເຫຼືອຈາກສະມາຄົມຄວາມປອດໄພດັບເພີງສາກົນສາທາລະນະລັດເກົາຫຼີ ໃນປີ 2023 ແລະ 2024 ເປັນລົດຮັບສົ່ງຄົນເຈັບຈຳນວນຫ້າຄັນ. ທາງແຂວງກໍໄດ້ແຈກຢາຍໃຫ້ແກ່ສະຖານບໍລິການສຸກສາລາ ເພື່ອນຳໃຊ້ເຂົ້າໃນການບໍລິການດ້ານສາທາລະນະສຸກ ໃຫ້ນັບມື້ມີຄວາມເຂັ້ມແຂງ ແລະ ວ່ອງໄວ.